ສອນເປີດລະຫັດ 2FA ໃນແພລດຟອມຂອງ FT Trading ເນາະ. ສຳລັບມືໃໝ່ທີ່ວ່າເຂົ້າມາແລ້ວຍັງບໍ່ທັນຮູ້ເນາະ ກໍສາມາດເບິ່ງຄລິບນີ້ໄດ້ເລີຍ. ກ່ອນອື່ນເນາະ ເຮົາກົດເຂົ້າໄປທີ່ສາມຂີດກ່ອນເນາະ ສາມຂີດຢູ່ເທິງສຸດ ແລ້ວກົດໄປທີ່ຊື່ຫຼິ້ນຂອງເຮົາເນາະ ຫ້ອງທີ່ເປັນຊື່ຫຼິ້ນ ກົດເຂົ້າໄປເລີຍ ແລ້ວກະເລື່ອນລົງໄປລຸ່ມສຸດ ນີ້ເນາະ 2FA ເຮົາຍັງບໍ່ໄດ້ເປີດ. ແລ້ວຫ້ອງທາງລຸ່ມນີ້ນະທຸກຄົນ ຫ້ອງທາງລຸ່ມຫ້ອງນີ້ນີ້ນະ ຫ້າມທຸກຄົນເປີດເດີ ຖ້າວ່າເປີດແລ້ວເຮົາຈະບໍ່ເຫັນປະຫວັດການເຕີມຖອນນັ້ນເອງເນາະ. ມາ ເຮົາມາເຂົ້າ 2FA ເລີຍ. ແລ້ວກ່ອນອື່ນເນາະ ເຮົາຕ້ອງຄັດລອກເອົາໂຕນີ້ກ່ອນເດີທຸກຄົນ ກົດຄັດລອກເອົາເລີຍເນາະ ກົດຄັດລອກແລ້ວປັດອອກຈາກໜ້ານີ້ ແຕ່ວ່າບໍ່ຕ້ອງປັດຖິ້ມເນາະ. ກ່ອນອື່ນເຮົາຕ້ອງມີແອັບພລິເຄຊັນໂຕນີ້ເນາະ ແລ້ວກໍກົດເຂົ້າໄປ ແລ້ວກໍກົດໄປທີ່ໄມ້ບວກເນາະ ແລ້ວກໍກົດເຂົ້າໄປທີ່ປ້ອນຄີຕັ້ງຄ່າ. ຫ້ອງທຳອິດເນາະ ເຮົາຈະໃສ່ເປັນຊື່ຫຼິ້ນຂອງເຮົາເນາະ ເຮົາຈະໃສ່ແບບໃດກໍໄດ້ ໃສ່ແບບໃດກໍໄດ້ທີ່ວ່າເຮົາຈື່ເນາະ ທີ່ວ່າເຮົາຈື່. ຫ້ອງຕໍ່ມາກົດວາງລະຫັດທີ່ວ່າເຮົາຄັດລອກເອົາຈາກ FT ເມື່ອກີ້ນີ້ມາວາງໃສ່ ແລ້ວກໍກົດເພີ່ມເນາະ. ນີ້ເນາະ ມັນຈະຂຶ້ນມາແບບນີ້ເນາະ ເຮົາກໍກົດເຂົ້າມາໜ້ານີ້ຄືເກົ່າເນາະ. ຫ້ອງທີສອງ ຫ້ອງຕໍ່ມາກໍຄືພາສເວີດເນາະ ກໍຄືລະຫັດເນາະ ລະຫັດອີເມວນັ້ນເອງເນາະ ລະຫັດອີເມວຂອງເຮົາທີ່ວ່າເຮົາຕັ້ງກ່ອນທີ່ວ່າເຮົາຈະເຂົ້າໜ້າ FT ນັ້ນເອງເນາະ. ກົດໃສ່ເລີຍ ກົດໃຫ້ຖືກເດີ ຖ້າວ່າບໍ່ຖືກນີ້ກໍຈະໄດ້ເຮັດໃໝ່ເບິດເລີຍເນາະ. ນີ້ເນາະ ແລ້ວກໍກົດສົ່ງເລີຍ ແລ້ວເຂົາເຈົ້າຈະສົ່ງລະຫັດມາທາງອີເມວໃຫ້ເຮົາເນາະ. ນີ້ເນາະ ເຮົາກໍກົດອອກມາ ແລ້ວກໍກົດຣີເຊັດບາດໜຶ່ງເນາະ ແລ້ວກໍກົດເຂົ້າໄປເນາະ. ນີ້ເນາະ ເຮົາຈະຄັດລອກເອົາລະຫັດຫົກໂຕເດີທຸກຄົນເດີ ຂອງແຕ່ລະຄົນເຂົາເຈົ້າຈະສົ່ງມາບໍ່ຄືກັນເນາະ. ກົດແລ້ວກໍເອົາມາວາງໃສ່ເນາະ ກົດອະນຸຍາດ ແລ້ວກໍວາງໃສ່ເນາະ. ແລ້ວຫ້ອງສຸດທ້າຍເຮົາຈະໄປເອົາ 2FA ທີ່ວ່າເຮົາເປີດເມື່ອກີ້ນີ້ເນາະ ກົດຄັດລອກເອົາເລີຍ ແລ້ວກໍກົດເອົາມາວາງໃສ່ຫ້ອງ 2FA ໂຕນີ້ ແລ້ວກໍກົດເປີດໄດ້ເລີຍເນາະ ງ່າຍໆເນາະ. ສຳລັບໃຜເນາະທີ່ວ່າກົດເປີດເທື່ອທຳອິດແລ້ວບໍ່ໄດ້ນະ ໃຫ້ໄປລົບ 2FA ທີ່ວ່າເຮົາໄປວາງໃສ່ ແລ້ວກໍເຮັດໃໝ່ຄືນເນາະ.